ພໍຊື້ແລ້ວຕ້ອງໄດ້ຄວບຄຸມ. ໂອ້ ບັດນັ້ນລະເອົາຖ້ວຍມາຕັກເອົາເດີ. ຕັກເອົາ ລູກຢາກກິນລະເອົາຖ້ວຍມາຕັກເອົາເດີ. ບໍ່ຖ້າໄປໃກ້ລູກໄປມັນເມື່ອຍ. ໂອ້ ອັນນັ້ນບໍ່ຖືເກີບເດ້ ອ້າຍບຸນຫຼອດນີ້. ຂອບໃຈນ້ອງຕິກ. ບັດນັ້ນລະເອົາຖ້ວຍມາຕັກເອົາໝາກມ່ວງມັນໄປກິນເດີ. ອ້າຍຊື້ນຳອ້າຍຄູນ ຊື້ໄວ້ໃຫ້ພວກນ້ອງກິນ. ລະແກ່ນມັນຈົ່ງ. ບຸນຫຼອດລຸກແຕ່ເຊົ້ານະ. ໂອ້ ລຸກແຕ່ເດິກ. ຢ່າ ແລ້ວອັນແກ່ນມັນກິນລະຈົ່ງໄວ້ໃຫ້ອ້າຍເດີ. ອ້າຍພາໄປປູກ ປູກອ້ອມອັນນີ້ປີໜ້າ. ບັດນັ້ນໃຫ້ມັນໄດ້ກິນຢູ່ນີ້ເລີຍເຮົານະເດີ. ກິນ ບາດນີ້ຜູ້ໃດຢາກກິນ ໜ້າພຸ້ນເນາະ. ອໍ ໂທ້ ບັກຫຼາຍເນາະ. ຊື້ໄວ້ໃຫ້ເຂົາເຈົ້າກິນເອງພີ່ນ້ອງ. ກິນບໍ່ໝົດແຫຼະ ເນາະ. ກິນບໍ່ໝົດເລີຍ. ກິນຫຼາຍມື້ເອົາ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ໂອ້ຍ ຝົນຕົກພີ່ນ້ອງເອີຍ. ແມ່ນ ຄັນນາງລີໄປມື້ຄືນນີ້ເຮັດແນວໃດເນາະ? ຝົນກະໜັກເດ້. ຈັ່ງຊີ້ແຫຼະພີ່ນ້ອງເນາະ ແບບມື້ຄືນນີ້ບ່າວນຳກໍຂໍໂທດຂໍອະໄພກັບທຸກຄົນເນາະ ທີ່ບ່າວນຳໄດ້ໃຊ້ທ່າທີແຂງກະດ້າງ ເພາະວ່າບ່າວນຳຢາກໃຫ້ເຂົາຮູ້ວ່າເຮົາກໍບໍ່ໄດ້ແຄເຂົາ ເຮົາກໍບໍ່ໄດ້ທີ່ວ່າຕ້ອງງໍເຂົາອີກເນາະ. ຍາມໃດກໍເກີນວ່າ ບ່າວນຳກໍແບບເອົາໃຈຈົນຮອດນະ ມີຫໍມີເຮືອນຈຸດນີ້ເນາະ ມາຮອດຈຸດນີ້ເຮົາມີທຸກຢ່າງແລ້ວ. ສະນັ້ນເຮົາຕ້ອງໄດ້ຄວບຄຸມ ແລະກໍດູແລ ຢູ່ກໍໃຫ້ມັນຢູ່ແບບມີຄວາມສຸກ ຄັນຢູ່ບໍ່ໄດ້ກໍແມ່ນກໍຢາກໃຫ້ໄປ. ແບບວ່າກໍບໍ່ໄດ້ແຄແຫຼະພີ່ນ້ອງ ເອົາພາກສ່ວນທີ່ວ່າຢູ່ໄດ້ເທົ່ານັ້ນເນາະ. ພີ່ນ້ອງເອີຍ ຕອນນີ້ກໍຊິໄປໂອ້ລົມເບິ່ງບ່າວຄູນເນາະ ເພາະວ່າບ່າວບຸນນຳຈະໄປ ວ່າຈະໄປຂາຍເນາະ ຂາຍໝາກອັນໝາກມ່ວງມັນໃຫ້ອັນບ່າວຄູນ ແຕ່ບ່າວບຸນນຳຈະຊື້ເອງພີ່ນ້ອງ ຊື້ແລ້ວກໍໃຫ້ເຂົາເຈົ້ານີ້ກິນເນາະ ກິນຢູ່ນີ້ແຫຼະ ແລ້ວກໍເອົາແກ່ນຫັ້ນເອົາໄວ້ ບ່າວບຸນນຳຈະໄປເພາະ. ໂອ້ ສະບາຍດີຕອນເຊົ້າກັນໝົດສູ່ຄູ່ສູ່ຄົນ. ຈັ່ງໃດ ໂອເຄຢູ່ຕິ? ອ້າວ ສາວລີໄປນອນພຸ້ນແລ້ວ ເມື່ອຍ ເປັນຈັ່ງໃດ? ບໍ່ນອນຕິ ຢອກຊິຕິ. ໂອ້ ຕັກ ຕັກ ເອົາມາໃຫ້ຜົວເນີ ເອົາໃຫ້ລູກເນີ. ໂອ້ ອຸ້ຍ ຈັ່ງໃດ ຈັ່ງໃດ ເຮັດປະຕູໃຫ້ແມ່ເນີ. ໂອ້ ເກັ່ງໆ ອີ່ແມ່ເຮັດປະຕູໃຫ້ເນີ ນີ້. ໂອ້ ສາວລີເອີຍ ຜູ້ງາມ ຊ່າງເຮັດໃຫ້ລູກເດ້. ບັດນັ້ນເພິ່ນຊິເອົາປະຕູໃສ່ກ່ອນເນາະ ເຮັດແອດ ກົບແອດເຂົ້າ ແລ້ວກໍໃສ່ລັອກໄດ້. ນີ້ພີ່ນ້ອງເອີຍ ເອີ ລູກ ໂທລະສັບລູກອັນຢູ່ນຳອີ່ພໍ່ກໍ ອີ່ລຸ່ມກໍເດີ. ໂອ້ຍ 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 ເອີຍ ລີເປີດໃຫ້ແດ່. ພວກນ້ອງພາກັນກິນເຂົ້າແລ້ວ? ກິນ ນ້ອງກິນແລ້ວ. ໂອ້ ເກັ່ງໆ ແມ່ນອັດ ບໍ່ແມ່ນລະ ແມ່ນ ແມ່ ດີໃຈ ດີໃຈ. ໃນບ້ານເຮົານີ້ເຮັດຈັ່ງໃດ? ຮະ ໃນບ້ານເຮົານີ້ກິນເຂົ້າແລ້ວຫວາ? ໂອ້ ໂອ້ ມື້ຄືນນີ້ໃນບ້ານນີ້ນອນ ນອນນີ້ເລີຍແມ່ນບໍ່? ນ້ອງບໍ່ນອນ ນ້ອງດຶກເລີຍ. ໂທ້ ອຶດຫຼັບເດ້ພີ່ນ້ອງ ມື້ຄືນນີ້ 3 ໂມງບໍ່ໄດ້ນອນພີ່ນ້ອງເອີຍ. 2-3 ໂມງບໍ່ໄດ້ນອນ. ເຮັດຫຍັງກິນນີ້? ປາດຸກຕິ. ກິນ. ໂອ້ ຂອບໃຈເດີນ້ອງເດີ. ເກັ່ງຫຼາຍນ້ອງ ນ້ອງເກັ່ງເດ້. ເກັ່ງໆ ນ້ອງນະ ສຸດຍອດ. ອ້າຍເດີ ຄັນເພິ່ນມອບເຮືອນປຶບແລ້ວ ອ້າຍຊິປະກາດໃຫ້ນ້ອງເປັນນາຍບ້ານເດີ. ແລ້ວຊິເອົາໄກ່ເດີ ເອົາໄກ່ມາເຮັດພາຂວັນ ເຮັດຫຍັງດີໆ ມອບຕຳແໜ່ງໃຫ້ເນາະ ໃຫ້ນ້ອງເປັນນາຍບ້ານ. ນ້ອງຢູ່ນຳອ້າຍໄດ້ເດີ. ເຫັນບໍ່ ມື້ຄືນ ເຫັນບໍ່ ສາວລີນີ້ຢູ່ໄດ້ເດ້. ມື້ຄືນນີ້ບ່າວໄລກໍກຸມແຈະບາດໜຶ່ງພີ່ນ້ອງເອີຍ ໄດ້ແຈະແລ້ວກໍເປັນດີຂຶ້ນມາເນາະ. ໂດຍ ເປັນບໍ່ໄດ້ແຈະຊື່ເນາະ. ໂອ້ ຈະໄດ້ເລັ່ງໃຫ້ອັນ ແລ້ວມື້ຄືນນີ້ນ້ອງນອນວ່າ ໃຫ້ຂ້ອຍເດີ ຂ້ອຍກໍມອຍລົງ ມອຍລົງ ເປັນເລີຍ ຄ່ອຍແດ່ ຄ່ອຍແດ່ ຢູ່ຫັ້ນນະ ຢູ່ໃນນະ. ໂອ້ ຕື່ນມາແລ້ວຂ້ອຍມອຍລົງ ຂ້ອຍມອຍລົງ ຕົກ ຂໍມອຍລົງຫັ້ນໄດ້ ຄ່ອຍມອຍ ຄ່ອຍລົງ ຄ່ອຍລົງ ຕົກ ຄືເກືອບໄປ ຝົນຕົກແຮງເດ້. ນ້ອງໄປນອນພຸ້ນເລີຍ. ເພາະໄດ້ຍິນເຂົາວ່າ ຄ່ອຍແດ່ ຄ່ອຍແດ່ ອາຊິນະ. ໂອ້ ອ້າຍບຸນຫຼອດກໍຂຶ້ນເປັນແລ້ວ. ໂອ້ ເກັ່ງໆໆໆ. ຖືວ່າ ອັນສາວຕິກໃຫ້ໄປໝໍບໍ່ໄດ້ເລີຍບໍ່? ຊິເອົາຜ້າປັດຄໍ. ໂອ້ ໂອ້ ມັນຄ່ອຍ ຢ່າ ຄັນນ້ອງເປັນໃນບ້ານ ຄັນນ້ອງບໍ່ກິນເຫຼົ້າ ຄັນນ້ອງຢູ່ນຳອ້າຍນີ້ ແຕ່ງຕົວງາມ. ໄປຕັດຜົມບໍ່ມື້ນີ້ເນາະ? ມື້ນີ້ ມື້ນີ້ຫຼືວ່າເບິ່ງ ຫຼືວ່າມື້ໃດ? ມື້ນີ້ແຫຼະຝົນຕົກເຮົາຈຶ່ງໄປໄດ້. ຄັນມື້ອື່ນຄັນວ່າຟ້າແດດເຮົາກໍເຮັດວຽກເອົາເນາະ. ອ້າຍພາອ້າຍສົ່ງໄປຕັດແດ່. ປັບຄຸນໄຂ່ໝາກມ່ວງແດ່ເນາະ. ນີ້ ແນວນີ້ ອ້າຍວ່າຊິຖືກຫຼືຜິດ? ໝາກມ່ວງນີ້ ອ້າຍວ່າຊິຊື້ແລ້ວພວກເຮົາກິນໝົດທຸກຄົນເລີຍ. ກິນແລ້ວອ້າຍຊິເອົາແກ່ນໄວ້ ບັດເຮົາໄປປູກ ອັນນີ້ປູກອ້ອມໝົດເລີຍ ໝາກມ່ວງມັນນີ້ນະ. ປູກໂນນພູເຮົານີ້ເນາະ. ເບິ່ງ ອ້າຍຊິໄປຖາມວ່າລາວຊິເອົາຈັກແສນເນາະ. ແລ້ວອ້າຍຊິໄປເອົາເງິນມາ ໃຫ້ລາວແບກມາເດີ. ນັ້ນແຫຼະ ອ້າຍໄປຖາມກ່ອນເດີ. ແຕ່ຈິງມັນກໍບໍ່ເປັນຕາຊື້ແຫຼະ ແຕ່ກໍຕ້ອງຊື້ພີ່ນ້ອງເອີຍເນາະ. ເຮົາກໍຕ້ອງຊື້ແບບໃຫ້ກຳລັງໃຈເຂົາເຈົ້າຄ້າຂາຍ ແບບຊື້ເຂົາເຈົ້າກິນນີ້ເລີຍແຫຼະ. ໂອ້ ພີ່ນ້ອງເອີຍ ຮູ້ແລ້ວ ມັນເປັນແບບນີ້ຊື່ໆ. ໂອ້ຍ ແມ່ເຖົ້າແພດ ເປັນຈັ່ງໃດ? ນັ່ງເຫງົາຈອກມອກນະ ນັ່ງເຫງົາຈອກມອກ ຖືກນັອກແລ້ວນໍຕົວອ້າຍ. ເປັນຫຍັງ? ມາຕໍ່ໝາກມ່ວງ. ໂອ້ຍ ກິນເຂົ້າແລ້ວ ຕັບແຕັບແລ້ວ. ມາຫຍັງ? ມາຫຍັງສ່ຳແຂນ? ຜູ້ໃດຢາກໄດ້ຜູ້ບ່າວ? ຢາກໄດ້ຜູ້ບ່າວຂອງສ່ຳແຂນ? ຮະ? ນີ້ຈະແອ. ໃຫ້ອາຍົງມາແປ. ອາຍົງລູກ ລູກ ມາແປ ອັນແມ່ເຖົ້າແພດວ່າຈັ່ງໃດເກາະ? ແມ່ເຖົ້າແພດວ່າຈັ່ງໃດເກາະ? ຈະແອ ແມ່ນຈະແອ. ຕາຍ ຕາຍ ກູແຕບແນວ ອຸຖ່າຍຄລິບວິດີໂອຢູ່. ເນີ ລອງເວົ້າດູ ຈັກແອ ແມ່ນເກາະ ຈັກແອ ແມ່ນເກາະ ລອງຖາມດູວ່າຈັກແອສ່ຳແຂນນະ ເສຍ. ບໍ່ຮູ້ເລີຍ ເອີຍ ບໍ່ຮູ້ ບໍ່ຮູ້ຈັກແອ ຈັກແອສ່ຳແຂນເພິ່ນວ່າ. ສະບາຍດີອ້າຍຄູນ ກິນເຂົ້າແລ້ວເນາະ? ກິນເຂົ້າແລ້ວ. ແນ່ ໝາກມ່ວງຫັ້ນ ອັນ ໝາກມ່ວງຫັ້ນນ້ອງຊິຂາຍເທົ່າໃດ? ນ້ອງຊິຂາຍເທົ່າໃດໝາກມ່ວງ? ນະ ເອົາ 300,000 ບໍ? 200,000 300,000. ຢ່າ ນຳອ້າຍ ຢ່າ ແນວນີ້ ອ້າຍຊິຊື້ແລ້ວ ອ້າຍຊິຊື້ຫັ້ນ ອ້າຍຊິຊື້ເນາະ ເອົາເງິນໃຫ້ນ້ອງເນາະ ແລ້ວອັນນີ້ລະໄປແບ່ງໃຫ້ຕ່າງຫາກຕ່າງເຫຼືອ ເຮົາກິນນຳກັນໝົດທຸກຄົນຢູ່ນີ້ນະ. ເຮົາບໍ່ໄປຂາຍອື່ນເນາະ ເຮົາຂາຍນີ້ ເຮົາກິນນຳເຮົາກັນນີ້ເນາະ ແລ້ວເອົາເງິນໃຫ້ນ້ອງເດີ. ອ້າຍເອົາເງິນອ້າຍນີ້ລະຊື້ນະ. ເອົາ ນ້ອງຊິຂາຍເທົ່າໃດ? ເງິນກະຂາຍແລ້ວກະ 300,000. 300,000 ໂອເຄ 300,000. ແພງໂພດ ແພງໂພດ ແພງໂພດ. ເຮົາກິນນຳກັນ. ເອົາ 200,000 ເອົາ 200,000 ນີ້ ຫຼືວ່າ 300,000? 200,000 ເອົາ ກິນນຳກັນນະ. ແນ່ນອນ ເອົາ 200,000 ຫຼື 300,000? 200,000 ເນາະ. 200,000 ເອົາ 200,000 ແລ້ວບັດນີ້ ອັນນີ້ກະແບ່ງກິນນຳກັນໝົດແລ້ວ ແກ່ນເອົາໄວ້ໃຫ້ອ້າຍເດີ. ອ້າຍຊິພາໄປປູກອ້ອມແນວນີ້. ບໍ່ກິນ. ກິນ ໂອ້ ບໍ່ເປັນຫຍັງ ກິນໂລດ. ອ້າຍຊື້ເດ້ ອ້າຍຊື້ແລ້ວກໍກິນນຳກັນ ແລ້ວເອົາແກ່ນໄວ້ໃຫ້ອ້າຍເດີ. ນ້ອງກໍໄປກິນຢູ່ເປັນຕົ້ນ. ໂອ້ ໂອ້ ສະແດງວ່ານ້ອງຂາຍແລ້ວນ້ອງບໍ່ກິນວ່າຊີ້ຊະ. ໂອ້ ລາວຮູ້ເດ້ເນາະ ລາວຮູ້ວ່າຕົວເອງຂາຍແລ້ວເດ້ເນາະ. ໃບຫັ້ນແທ້ ເອົາໄວ້ພຸ້ນແຫຼະ. ມາ ອັນນີ້ໃບອັນຍົກຍ້າຍຂອງອ້າຍເຮົາພີ່ນ້ອງເອີຍ. ເນາະ ທີ່ວ່າເຮົາໄດ້ໄປແລ່ນມື້ວານນີ້. ໂອເຄ ນີ້ ໃນບ້ານ ອ້າຍກູນຮູ້ ຊຸມພອນລາວ ມີໝາກຄໍ ເປໝາກຄໍ ໄດ້ເງິນຫຼາຍກວ່າ. ໝາກຄໍອີ່ພີບໍ່ລຳມີຄົນຊື້ນະ. ເອີ ຢູ່ພຸ້ນແທ້ ໜັງສືຢັ້ງຢືນທີ່ຢູ່ເນາະ. ເລືອກກິນແລ້ວກໍຖິ້ມ. ລູກຖິ້ມເດີ. ເບິ່ງອັນ ປ້າເບິ່ງ ໄປແບກໄປຈຸດດຽວ. ອ້າຍ ຂໍຄວາມຊ່ວຍເຫຼືອ ອ້າຍແບກໄປໃຫ້ນ້ອງເດ້ ເພາະໄດ້ຊື້ແລ້ວ. ກວາມ ແຮມສົ່ງ ກວາມຢູ່ປາໂທ ກວາມເບີ ໂອ້ ໂອ້ ແວດ ອັນເດເບີ ແລ້ວກ້ອງນີ້ຕ້ອງອຸ່ນເລີໆ ຫາປິດ ບັດນັ້ນແບ່ງ ບັດນັ້ນລູກຊິແບ່ງມາເດີ ພໍ່ເຖົ້າຈັນເດີ ລູກຊິແບ່ງມາໄວ້ໃຫ້ກິນ ໃຫ້ກິນແຕ່ລະຫຼັງ ແຕ່ລະຫຼັງເດີ. ຢ່າ ກຳ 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 ຢ່າ ດະສູ້ເລີຍ ອອກຊິແບ່ງ ແມ່ນແຫຼະ ພໍດີແວດແລ້ວເດ້. ບໍ່ຫຍັງ ກຳ ກຳຢູ່ເລີຍ ກຳຢູ່ເລີຍ ປລັດ ດະສູ້ ຮະ ກຳຢູ່ນັ້ນແຫຼະ ກຳຢູ່ນັ້ນແຫຼະ ຢ່າອຸ່ນດະສູ້ນະ ເນາະ ອ້າຍຄຸນເດີ ແລ້ວອ້າຍໄປເອົາເງິນໃຫ້ເດີ 200,000 ພີ່ນ້ອງເອີຍ. ໂອ້ຍ ອ້າຍຄຸນນີ້ສຸດຍອດເລີຍ ຄັນໄປຂາຍທາງອື່ນມັນກະປະມານສ່ຳນີ້ແຫຼະເນາະ ແມ່ນບໍ່? ໄດ້ສ່ຳ ນີ້ ບໍ່ໄດ້ສ່ຳເນາະ. ອັນນີ້ກໍໄດ້ 200,000 ລະ ຄະດີລະ. ມັນເປັນແນວໃດວະ ມັນ ແຂງ ເຂົາເອົາມາຕອນນັ້ນບໍ່ແຂງກວ່ານີ້ຫວາ? ບໍ່ ແຕ່ວ່າມັນກະແຊບເດ້ ແຂງແຊບເດ້. ແຂງແຕ່ມັນແຊບ ມັນມີຊີ້ນຫຼາຍ. ມັນຊີ້ນຫຼາຍດີ. ຫາໃຫ້ເຮັດເອົາ ອ້າຍຊົງ ກຳ ກຳໄກ່ເລີຍ ເພາະວ່າ ນັ້ນແຫຼະ ເພາະເນັ້ນແກ່ນມັນ ພີ່ນ້ອງເອີຍເນາະ ເນັ້ນແກ່ນມັນ. ສາວລີ ອັນໝາກມ່ວງອ້າຍຄູນ ອ້າຍຊື້ແລ້ວປັນກັນກິນເດີ. ແລ້ວຈັກໜ້ອຍອ້າຍຊິແບ່ງໃຫ້ ແລ້ວກະເອົາຖ້ວຍມາຕັກເອົາເນາະ. ເອົາບ່ອນດຽວເລີຍ ຕັກເອົາ ແລ້ວກະແກ່ນມັນ ຮັກສາແກ່ນ ພີ່ນ້ອງເອີຍເນາະ. ນັ້ນແຫຼະ ຊື້ໃຫ້ອ້າຍຄູນເລີຍ ເພາະໝາກມ່ວງນີ້ກໍຊິມາໄດ້ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ພີ່ນ້ອງເນາະ ພົບກັນຕອນຕໍ່ໄປ. ໂທ້ ມາແລ້ວ ພີ່ນ້ອງເອີຍ. ໄອ້ນູນ ຈັ່ງໃດລະບອກກັນເດີ ກຽມເອົາຖ້ວຍແຕ່ລະຫຼັງມາຕັກເອົາໝາກມ່ວງໄປກິນເດີ. ນີ້ ໄວ້ນີ້. ພໍຊື້ແລ້ວຕ້ອງໄດ້ຄວບຄຸມ. ໂອ້ ບັດນັ້ນລະເອົາຖ້ວຍມາຕັກເອົາເດີ. ຕັກ ຕັກເອົາ ລູກຢາກກິນລະເອົາຖ້ວຍມາຕັກເອົາເດີ. ບໍ່ຖ້າໄປໃກ້ ລູກໄປມັນເມື່ອຍ. ໂອ້ ອັນນັ້ນບໍ່ຖືເກີບເດ້ ອ້າຍບຸນຫຼອດນີ້. ຂອບໃຈເນາະ ຕິກ. ບັດນັ້ນລະເອົາຖ້ວຍມາຕັກເອົາໝາກມ່ວງມັນໄປກິນເດີ. ອ້າຍຊື້ນຳອ້າຍຄູນ ຊື້ໄວ້ໃຫ້ພວກນ້ອງກິນ ແລ້ວແກ່ນມັນຈົ່ງ. ບຸນຫຼອດລຸກແຕ່ເຊົ້ານີ້. ໂອ້ ລຸກແຕ່ດຶກ ຢ່າ ແລ້ວອັນແກ່ນມັນກິນແລ້ວຈົ່ງໄວ້ໃຫ້ອ້າຍເດີ. ອ້າຍພາໄປປູກ ປູກອ້ອມອັນນີ້ປີໜ້າ ບັດນັ້ນໃຫ້ມັນໄດ້ກິນຢູ່ນີ້ເລີຍເຮົານະເດີ. ແນວນັ້ນແຫຼະ ພີ່ນ້ອງເອີຍເນາະ. ໄປຫຼິ້ນນຳອ້າຍບັກຍົງ. ເພິ່ນຫຼິ້ນນຳແຕ່ກັນແຕ່ເຊົ້າຫັ້ນນະ. ໂອ້ ຕຸ້ຍດີຂະໜາດເນາະ ກິນດີຢູ່ດີເດ້ເນາະ. ຕຸ້ຍ ຕຸ້ຍງາມໆ ພີ່ນ້ອງເອີຍ ອ້າຍບຸນຫຼອດ. ແລ້ວຊິໄດ ມື້ນີ້ຊິຂຶ້ນເຮືອນໃຫ້ເດ້ມື້ນີ້. ມື້ອື່ນກ່ອນ ເນາະ ຝົນຕົກເນາະ ມັນຍ່າງເມືອ ແມ່ນແຫຼະ. ເພາະວ່າຊິຂຶ້ນເຮືອນສາວຕິກມື້ນີ້ເດ້ ພີ່ນ້ອງເອີຍ ແຕ່ວ່າມັນຝົນຕົກ ມັນຍ່າງຢ້ານມັນລົ້ມເດ້ເນາະ. ຢຽບໝາກຫີນຢ້ານມັນມື່ນໆໆ. ໃຫ້ໄປເອົາຖ້ວຍມາ ເອົາຖ້ວຍມາຕັກເອົາໝາກມ່ວງ ໝາກມ່ວງມັນ. ເຮັດຈັ່ງໃດ? ບໍ່ເອົາເທື່ອ ບໍ່ເອົາເທື່ອ. ບັດຜູ້ໃດກິນແລ້ວບອກກັນມານຳເດີ ມາຕັກ. ລູກຄືກັນເດີ ໄປກິນ ກິນໄໝ ຢາກກິນນະ ຈົກເອົາເລີຍ. ລົດຕ້ອງໄປຫຼິ້ນນະລູກ. ມື້ໜຶ່ງລົດວີນ ວີນ. ຈົກເອົາເລີຍລູກ ຈົກເອົາເລີຍ. ນີ້ພີ່ນ້ອງ ໝາກມ່ວງມັນເນາະ ເຮົາຊິ ຖືວ່າບໍ່ໄດ້ໄລຟ໌ສົດເລີຍພີ່ນ້ອງ ເພາະວ່າຄັນໄລຟ໌ສົດນີ້ໝົດປັບເລີຍ ແຕ່ວ່າເຮົາເອົາໄວ້ກິນເອົາ ຊື້ໄວ້ໃຫ້ເຂົາເຈົ້າກິນເອົາເນາະ. ເພາະນີ້ໝາກມ່ວງມັນບໍ່ມີ. ໂດຍ. ຍົງ ລູກວ່າຢາກກິນໝາກມ່ວງ ກິນເຕັມອີ່ມແລ້ວເດີ. ກິນຫຼາຍໆເລີຍ. ໂອ້ ມົດຂຶ້ນດີເດ້ນີ້. ປ້າ ອ້າຍສົງ ອັນແບກໄປໄວ້ລຸ່ມໄປ ມັນມີມົດເນາະ. ມາ ເອົາຍ້າຍບ່ອນມາ ຍ້າຍບ່ອນມາ ຍ້າຍບ່ອນມາ ພີ່ນ້ອງເອີຍເນາະ. ເພາະວ່າໄປສູນລວມນີ້ ຫຼືວ່າໄປນັ່ງກິນນຳກັນນີ້ເລີຍກໍໄດ້ເນາະ. ມາ ຍົກມານີ້ເລີຍເນາະ. ນີ້ລະ ມັນໝາກມ່ວງມັນ ພີ່ນ້ອງເອີຍ ມັນມັນແລ້ວມັນຫອມນະ. ມັນຈະມີມົດມາຕອມເນາະ. ຊິເຄຍເຮັດອັນນີ້ບ່ອນກິນກັນກ່ອນ ພີ່ນ້ອງເອີຍ. ກິນໝາກມ່ວງກັນ. ໂອ້ ໂອ້ ອັນນີ້ກະລູກທັນໄດ້ອາບໜ້ອຍດຽວ ກໍໄປສະໄປສາຍໝົດ ພີ່ນ້ອງເອີຍເນາະ. ພາກັນໄດ້ອາບສອງມື້ ພີ່ນ້ອງເອີຍ. ໄວ້ນີ້ແຫຼະເນາະ ຈະໄດ້ຈັດເຄື່ອງໃໝ່. ອັນນີ້ກໍເຄື່ອງທີ່ວ່າ ນີ້ ນ້ອງກິນແລ້ວ ນ້ອງຢາກກິນນະ ກິນໂລດ. ພີ່ນ້ອງເອີຍເນາະ. ໂອ້ ເອົາຊາມມາເທອອກກ່ອນ ພີ່ນ້ອງເອີຍ ໃຫ້ເຂົາເຈົ້າເນາະ. ລ້າງ ລ້າງ ລ້າງເລີຍລູກ ກິນເລີຍເນາະ ຜູ້ໃດກິນ ກິນໂລດ. ບ່າວບຸນນຳກໍຈະໄດ້ອອກໄປເອົາອັນນັ້ນກ່ອນ ເອົາຫຍັງກໍ ເອົາເງິນໃຫ້ເຂົາເຈົ້າກ່ອນ. ເພາະອ້າຍຄູນ ໂອ້ ອ້າຍຄູນນີ້ມີຄວາມເກງໃຈເດ້ພີ່ນ້ອງເນາະ ຄວາມເກງໃຈ ເພາະວ່າຊື້ແລ້ວບໍ່ກິນເດ້. ໂດຍ ລູກ ກິນເລີຍ. ນີ້ ອ້າຍຊົງ ລ້າງນີ້ ຖ້າລ້າງນີ້ເຮົາຖອກໃສ່ນີ້ເລີຍເນາະ. ໂດຍລູກ. ໄປ ປ່ອຍ ມັນຖ້າເສຍກະເບືອນ. ຫອມດີບໍ່ລູກ? ໂດຍ ປູກອ້ອມຢູ່ໝົດເລີຍເນາະລູກເນາະ. ເອົາລະ ໄປ ໄປພຸ້ນເລີຍເນາະ. ໄປລະຖອກເລີຍ ເຮົາຜູ້ໃດຢາກກິນຕົວໃດເລືອກກິນເລີຍເນາະ. ໂດຍ ຖິ້ມເລີຍລູກ. ແທ້ບໍ່ເນາະ? ແຕ່ນັ້ນບໍ່ສຸກ. ໂອ້ ບໍ່ສຸກນະ. ຖອກເລີຍມານີ້. ເຮັດແນວໃດ ສົ່ງມາຊ່ວຍວຽກຊ່ວຍງານ. ໂອ້ ໄດ້ຫຼາຍຄົນມາຊ່ວຍກັນບາດນີ້. ກິນບາດນີ້ ຜູ້ໃດຢາກກິນ. ໜ້າພຸ້ນເນາະ. ອໍ ໂທ້ ບັກຫຼາຍເນາະ. ຊື້ໄວ້ໃຫ້ເຂົາເຈົ້າກິນເອງພີ່ນ້ອງ. ກິນບໍ່ໝົດແຫຼະ ເນາະ. ກິນບໍ່ໝົດນີ້. ກິນຫຼາຍມື້ເອົາ. ໂດຍ ພີ່ນ້ອງເນາະ ພົບກັນແຕ່ລະໄລຍະພີ່ນ້ອງເອີຍ. ຕອນທີ່ວ່າແບ່ງໃຫ້ເຂົາເຈົ້າເນາະ ຜູ້ໃດຊິມາເອົາກ່ອນ ແລ້ວກໍໃຫ້ເຂົາເອົາຖ້ວຍມາຕັກເອົາ. ແຕ່ວ່າແກ່ນນີ້ເຮົາຊິເອົາໄວ້ຈາດພີ່ນ້ອງເອີຍເນາະ ແກ່ນ ບອກກັນທຸກຄົນເອົາໄວ້. ບໍ່ສຸກກໍເອົານະ. ໂດຍ ບໍ່ສຸກກໍເອົາລູກ. ຕອນນີ້ເນາະ ອ້າຍຍົງເພິ່ນກໍມາເກັບເອົາພີ່ນ້ອງເອີຍ. ເພິ່ນໄປລ້າງ ແລ້ວກໍທາງນາງຕິກກໍເອົາໄປແລ້ວເນາະ. ຊື້ໄວ້ໃຫ້ເຂົາເຈົ້າກິນພີ່ນ້ອງເອີຍເນາະ. ຕິກ ຢ່າລືມເດີ ແກ່ນມ້ຽນໄວ້ອ້າຍເດີ. ແລ້ວກໍແກ່ນມ້ຽນໄວ້ດີໆເດີ. ແລ້ວບັດນັ້ນ ແລ້ວໃສ່ຖົງຢາງ ອີ່ພໍ່ຊິຂຶ້ນໄປເກັບເອົາເດີ. ເກັ່ງໆລູກ. ອັນນີ້ເຮົາແມ່ນເຮົາມີຫຍັງອັນ ເຄີຍ ໝາກມ່ວງມັນຢາກກິນແລ້ວມາເກັບເອົາເດີ. ແນ່ ອ້າຍຊື້ນຳອ້າຍຄູນລະ ເອົາໄວ້ໃຫ້ເຮົາກິນ ແລ້ວແກ່ນຈົ່ງໄວ້ເດີ. ອັນນີ້ກໍໄປໃຫ້ທາງອັນແມ່ເຖົ້າມີ ແລ້ວກໍແມ່ເຖົ້າແພດກິນນຳກັນແລ້ວເນາະ. ຍັງຄຳນ້ອຍ ຄຳນ້ອຍ ອັນນ້ອງເອົາອັນຖ້ວຍເອົາຫຍັງມາ ມາເອົາໝາກມ່ວງໄປໃຫ້ພໍ່ເຖົ້າຈັນກິນໄດ້ໄວ. ອ້າຍເຟືອງ ອັນເອົາຫຍັງມາ ເອົາໝາກມ່ວງມັນໄປກິນໄດ້. ແຕ່ວ່າຢ້ຳເດີ ແກ່ນພາກັນມ້ຽນດີໆ ໝົດສູ່ແກ່ນສູ່ເມັດເດີ. ໃສ່ຖົງຢາງໄວ້ລູກ ບອກແມ່ຕູ້. ຄຳນ້ອຍກໍກຳລັງຊິມາເອົາລະພີ່ນ້ອງເອີຍ. ຊື້ແຈ້ງໃຫ້ເຂົາເຈົ້າ. ໂອ້ ອ້າຍຄູນນີ້ແບບຮູ້ເດ້ພີ່ນ້ອງ ຮູ້ຮີດຮູ້ຄອງເດ້. ລາວຊື້ແລ້ວລາວບໍ່ກິນລາວວ່າ. ມັນມາລະ. ປະໂທ້ ອັນນີ້ເອົາເປັນເປົາມາເລີຍ. ຄຳນ້ອຍ ຄຳນ້ອຍເອົາເປົາ ເປົາມາເລີຍຄຳນ້ອຍ. ຢ່າເຂົາເຖາະ ເພາະວ່າເປົ້າໝາຍຫຼັກຄືຢາກໄດ້ແກ່ນ ເພາະບ່າວບຸນນຳຈະເຮັດບ່ອນເພາະຢູ່ເຂດນັ້ນພີ່ນ້ອງເອີຍເນາະ. ເພາະໄວ້ໄປຊື້ອັນນັ້ນກາໄວ້ໃຫ້ໄປທາງ FC ທີ່ມາຢາມພີ່ນ້ອງ. ເພາະວ່າຕົ້ນໝາກມ່ວງນີ້ມັນຈະມີຢູ່ທີ່ນີ້ທີ່ດຽວຢູ່ໃນປະເທດລາວພີ່ນ້ອງເອີຍເນາະ. ບ່າວບຸນນຳກະ ໂອ້ ບໍ່ໜ້າເຊື່ອວ່າຈະພົບມາພໍ້. ແລ້ວກໍເປັນໝາກມ່ວງທີ່ວ່າເປັນໝາກໄມ້ທິບເດ້ພີ່ນ້ອງ. ພຸ້ນໆ ໄປເອົາລຸມ ເປັນໝາກໄມ້ທິບພີ່ນ້ອງ ເພາະວ່າ 2 ປີເປັນເທື່ອໜຶ່ງພີ່ນ້ອງ ບໍ່ແມ່ນເປັນທຸກປີເດ້ພີ່ນ້ອງເອີຍ. ຜູ້ໃດມີລຳຕົ້ນໄປໄວ້ຢູ່ເຮືອນນະ ຖືວ່າມຸງຄຸນສຸດພີ່ນ້ອງເອີຍ. ກະຟັງແຕ່ກິ່ນມັນນະພີ່ນ້ອງ ກິ່ນຫອມໆ ເປັນໝາກໄມ້ທິບຂອງອັນເທບເນາະ ບັນດາເຫຼົ່າເທບ. ເອົາເລີຍ ເອົາໄປໃຫ້ພໍ່ເຖົ້າຈັນ ໃຫ້ຈຸນັ້ນກິນເດີ. ອ້າຍເຟືອງ ອ້າຍເຟືອງ ອ້າຍເຟືອງເອີຍ ນະ ເອົາເລີຍ. ນີ້ແຫຼະນ້ອງ ນ້ອງຢູ່ ນ້ອງບໍ່ໄດ້ເຮັດວຽກ ນ້ອງກໍໄປເກັບມາຂາຍ ຢາກໄດ້ເງິນເດີ. ເກັບມາຂາຍ ມາ ບໍ່ມາຂາຍກໍເອົາມາໄວ້ໃຫ້ແມ່ກິນ. ແມ່ກິນ ຕົວເອງກິນແຕ່ຂອງຜູ້ອື່ນ ຕົວເອງບໍ່ໄປຊອກຈັກເທື່ອ. ຫອມ ຫອມ ພີ່ນ້ອງເອີຍ ເປັນໝາກໄມ້ຊະນິດດຽວຢູ່ໃນໂລກໃບນີ້ເລີຍແຫຼະ ທີ່ວ່າຫອມ ພີ່ນ້ອງ ສົ່ງກິ່ນຫອມຫວນ ພີ່ນ້ອງເອີຍ. ປີໜ້າຖ້າມັນເປັນເນາະ ຫຼືວ່າປີ ເພາະມັນຈະວ່າປີໜຶ່ງ ພີ່ນ້ອງ ປີໜຶ່ງ ປີນີ້ເປັນ ປີໜ້າບໍ່ເປັນ ກໍວ່າບໍ່ໄດ້ເນາະ ເບິ່ງຕົວຈິງເນາະ. ຄັນວ່າເປັນ ບ່າວບຸນນຳຈະເປີດທຣິບໃຫ້ທຸກຄົນມາຊີມຟຣີເລີຍ ພີ່ນ້ອງເນາະ. ປີຕໍ່ໄປກ່ອນ ຈະຊື້ໄວ້ນຳພໍ່ຕົງເລື່ອງຫຼາຍໆ ມາເປີດທຣິບໃຫ້ທຸກຄົນໄດ້ມາຮັບຊົມມາຊີມກັນ. ແລ້ວກໍຈະເອົາໝາກມ່ວງໂຕນີ້ແຫຼະປູກໄວ້ໃຫ້ເຂົາເຈົ້າ ບໍ່ເກີນ 4-5 ປີກໍເປັນຜົນແລ້ວ ພີ່ນ້ອງເອີຍ. ເວົ້ານະ ຈະເອົາໃຈໃສ່ແທ້ໆ ພີ່ນ້ອງ ມັນບໍ່ຈຳເປັນຕ້ອງໄປຊື້. ພໍດີແລ້ວນີ້. ໂດຍ ໂອເຄ ກໍຂອບໃຈເດີ. ໂດຍ ຂອບໃຈຄືກັນ. ເຮັດເປັນສິນຄ້າໂອທັອບໃນຕໍ່ໜ້າ ພີ່ນ້ອງ. ຖືວ່າດິນທີ່ວ່າຍັງເຫຼືອປີຕໍ່ໄປກໍຈະແມ່ນປູກໝາກມ່ວງມັນໃຫ້ມັນໝົດ. ເອົາ ເຄີຍມາເອົານ້ອງ ແລ້ວແກ່ນ ຄຳນ້ອຍ ແກ່ນຫັ້ນຈົ່ງໄວ້ໃຫ້ອ້າຍເດີ. ກິນຢ່າໄປຖິ້ມຊາດຖິ້ມຊາຍເດ້ ແກ່ນມັນເອົາໄວ້ໃຫ້ອ້າຍທຸກເມັດເລີຍເດີ. ນີ້ໜ້ອຍ ເຄີຍກໍມາເອົາເນາະ. ຈະລົມເຄີຍກ່ອນ ຫາຈະໃຊ້ໃນການແຈະສາລີ. ໂອ້ ບໍ່ໄດ້ພີ່ນ້ອງເອີຍ ຂັດແຈະບໍ່ໄດ້ສາລີນີ້ ແຈະຂັດຫ້າມືຊິໜີປະຊ້ຳ ຫຍຸ້ງຂະໜາດເນາະ. ເກັບເອົາເນາະ ແລ້ວແກ່ນຢ່າລືມເດີ ແກ່ນນັ້ນ ແກ່ນຈົ່ງໃຫ້ໄປຈັບ ເອົາໄວ້ປູກ ເຫຼືອປູກກໍແມ່ນເອົາໄວ້ໃຫ້ທາງພີ່ນ້ອງ FC ມາຢາມ. ໂດຍ ຄາດກະວ່າຢາກຫາໄດ້ປະມານ 1000 ກວ່າເບ້ຍເນາະ. ແຕ່ກໍບໍ່ເຄີຍເພາະຈັກເທື່ອ ກະຊິອອກຢູ່ຕິ ເບິ່ງຕົວຈິງເນາະ. ນ້ອງນິວນອນໄດ້ຍິນດັບໄປ 25 ໂດດກ່ອນເລີຍ. ນີ້ ລາວນະໂດດກ່ອນເອງ. ນີ້ເຫັນບໍ່ນ້ອງ ແນວນີ້ອ້າຍຊິຂໍຮ້ອງນຳນ້ອງ ນ້ອງບໍ່ຕ້ອງປະໃຫ້ລາວຂາດດົນເດີ ເລື່ອງການແຈະຫັ້ນນະ ເຮົາຄູ່ມື້ ຄູ່ມື້ໂລດເດີ. ຄັນໄດ້ຄູ່ມື້ແລ້ວກໍແລ້ວຊັ້ນແຫຼະ. ອັນນີ້ເຫັນບໍ່ ນ້ອງປະຮອດຫ້າມື້ ຊິໜີເດ້ມື້ຄືນນີ້ນະ ໂອ້ຕາຍ. ບໍ່ ແຕ່ລາວບໍ່ໃຫ້ ລາວບໍ່ໃຫ້ແຈະ ໂອ້. ແລ້ວມື້ຄືນແຕ່ວ່າລາວໂດດໃສ່ນະ. ບໍ່ ມື້ເຊົ້ານີ້ລາວໂດດ ລາວມັນ ຕອນອ້າຍໄປນະ ເອົາໄປ ບັດນີ້ອ້າຍລົງມາເຫັນແລ້ວ ລາວໄປຫານ້ອງຢູ່ພຸ້ນ. ມື້ຄືນນີ້ນະ ມື້ເຊົ້ານີ້ ມື້ກີ້ນະ. ໄປເຫັນລາວໂດດກອດເລີຍ ໂດດກອດນ້ອງນະ. ນີ້ສະແດງວ່າ ສະແດງລາວກໍຮັກ ແຕ່ວ່ານ້ອງຫັ້ນບໍ່ເອົາຄວາມສຸກໃຫ້ລາວຊື່. ສະນັ້ນນ້ອງຕ້ອງພະຍາຍາມເດີ ໂດຍ ພະຍາຍາມໃຫ້ມັນໄດ້ແຈະທຸກມື້ ທຸກມື້ເດີ. ນີ້ກໍສະນັ້ນ ໂອ້ ຢ່າວ່າເລື່ອງເຮັດວຽກນີ້ ມີຫຍັງກໍຢ່າ ເອົາລາວເປັນຕົວປະດັບ ຖືວ່າລາວຊິເຮັດບໍ່ເຮັດກໍຢ່າ ເຮົາມີຫຼາຍຄົນແລ້ວ. ໂດຍ ນັ້ນແຫຼະ ອ້າຍກໍຊິບໍ່ກັບລາວຫຼາຍແຫຼະ ເພາະມັນຄືເຫັນມື້ຄືນ ເຫັນບໍ່ ມື້ຄືນເຮົາເຮັດຖືກເດ້. ສົມມຸດວ່າຄັນເຮົາບໍ່ເອົາເຄື່ອງເອົາຂອງເຮົາອອກມານີ້ ລາວໜີແທ້ມື້ຄືນນີ້. ໄຟສາຍເຮົາກໍຖອດ ກາເຟເຮົາກໍຖອດ ໂສ້ງສິ້ນເສື້ອອ້າຍກໍຖອດໝົດ ເຫັນບໍ່? ສະແດງວ່າອັນນີ້ແຫຼະ ເຮົາເຮັດແບບຈັ່ງຊີ້ ທີ່ຜ່ານມາເຮົາ ແບບວ່າເຮົາຮັກຫຼາຍນະເນາະ. ເຮັດແນວໃດກໍຕາມໃຈ ບັດນີ້ເຫັນບໍ່? ແມ່ນ ລາວຮູ້ແລ້ວເດ້ບັດນີ້ວ່າ ໂອ້ ເຂົາກໍບໍ່ໄດ້ສົນເຮົາເດ້. ເຮົາກໍຕ້ອງໄດ້ ຈຳເປັນຕ້ອງໄດ້ສູ້ເດ້ ຄັນບໍ່ສູ້ກໍບໍ່ໄດ້ເດ້. ເຂົາກໍບໍ່ໄດ້ເຮັດວຽກຄືແຕ່ເກົ່າຫັ້ນນະ. ເຫັນບໍ່ ອ້າຍວ່າແຫຼະ ຄືມື້ຄືນນີ້ເຫັນບໍ່ ຄັນເຮົາບໍ່ເຮັດຊັ້ນນັ້ນ ແທ້ທີ່ຈິງມື້ຄືນຄັນບັກຄຸ ບັກນູນບໍ່ມາແກ້ ມັນກໍບໍ່ໄປດອກ ເພາະມັນ ໄຟສາຍມັນບໍ່ມີ ເຄື່ອງມັນບໍ່ມີ ມັນຊິໄປໃສ? ຄວາມຄິດມັນນີ້ນະ ເຄື່ອງງາມໆນີ້ມັນໄປແລ້ວ ມັນຊິໄປນອນເຮືອນຜູ້ອື່ນໃດ໋. ໄປນອນເຮືອນຜູ້ອື່ນໃນບ້ານ ມັນບໍ່ເຂົ້າປ່າອີກນີ້ ມັນໄປບໍ່ໄດ້ແລ້ວ. ແລ້ວບັດນີ້ຫັ້ນ ຄັນວ່າກໍລະນີມັນໄປ ອ້າຍກໍຊິແຈ້ງບ້ານ ທຸກໆບ້ານທີ່ມີ ທີ່ຮູ້ຈັກວ່າສາວລີເຜົ່າຕອງເຫຼືອງນີ້ ໄປອາໄສເຮືອນ ບໍ່ໃຫ້ອາໄສ ບໍ່ໃຫ້ພັກເດັດຂາດ. ຖ້າຜູ້ໃດບໍ່ໃຫ້ຄວາມຮ່ວມມືນີ້ ສະແດງວ່າຈະຕ້ອງຖືກກົດໝາຍ ອາດຈະໃຊ້ມາດຕະການຕໍ່ໄປໄດ໋ບັດນີ້. ຄັນສົມມຸດເຂົາອອກ ອັນນີ້ມັນກໍເປັນແບບນີ້ກໍດີແລ້ວ ເປັນບົດຮຽນເນາະ. ແລ້ວນ້ອງຫັ້ນເອົາໃຈໃສ່ໃນການແຈະຫຼາຍໆເດີ ແລ້ວສົ່ງເສີມເດີ. ດີໃຈເນາະ. ແລ້ວຢ່າລືມເດີ ແກ່ນເອົາໄວ້ເດີ ແກ່ນກິນໄວ້ທຸກເມັດທຸກອັນ. ນີ້ພີ່ນ້ອງເອີຍ ອັນນີ້ກໍເປັນສູນກາງເນາະ ລວມໄວ້ນີ້ ຖືວ່າຜູ້ໃດຢາກກິນເອົາມາກິນ ພີ່ນ້ອງເອີຍ. ເພາະວ່າບ່າວບຸນນຳຊື້ແລ້ວ ຕື່ມຈັກໜ້ອຍກໍຊິພາບ່າວຄູນອອກໄປເອົາເງິນເນາະ ເພາະວ່າລາວຂາຍແລ້ວເດ້ພີ່ນ້ອງເອີຍເນາະ. ເຮົາຕ້ອງໄດ້ສົ່ງເສີມໃຫ້ການຫຍັງຕ່າງຫຼາຍໆຢ່າງພີ່ນ້ອງເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.